ສະບາຍດີສູ່ເຈົ້າ ມາພໍ້ກັບຂ້ອຍອີກແລ້ວ. ມື້ນີ້ຊິພາສູ່ເຈົ້າມາເຮັດຂອງກິນກິນແລງອີກແລ້ວເນາະ. ຜູ້ໃດເປີດຂຶ້ນມາເຫັນຕອນນີ້ກໍຄິດວ່າຂ້ອຍເຮັດຫຍັງເນາະ. ຂ້ອຍຊິບອກວ່າຂ້ອຍຊິໝົກປານະພີ່ນ້ອງ. ມື້ນີ້ຂ້ອຍຊິໝົກປາ. ອັນດັບແລກຂ້ອຍກໍເອົາອັນນີ້ ຂ້ອຍບໍ່ໄດ້ຕາກແຫ້ງນະ ຂ້ອຍບໍ່ໄດ້ຕາກ ຂ້ອຍບໍ່ໄດ້ຕັດລົງມາຕາກ ຂ້ອຍກໍເລີຍເອົາມາໜຶ້ງເອົາ ເອົາໃບຕອງມາໜຶ້ງເອົາ ແລ້ວກໍມາຫັ່ນປາເນາະ. ປາຂ້ອຍກໍລ້າງແລ້ວລຽບຮ້ອຍແລ້ວ ກໍເລີຍມາຫັ່ນ ຫັ່ນເປັນຕອນເປັນຕອນ. ມີດຂ້ອຍກໍບໍ່ເຂົ້າເດ້ພີ່ນ້ອງ ຊິບອກວ່າ ໂອ້ຍນະ ຈົນໄດ້ດຶງເອົາ ມັນບໍ່ເຂົ້າ ມີດບໍ່ໄດ້ຜົນເນາະ. ມາຫັ່ນປາ ເອົາກ້າງມັນ ເອົາຫາງກ້າງມັນແລ້ວ ແລ້ວກໍມາຫັ່ນໂຕມັນ ຫັ່ນ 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 ຊ່ຳພໍດີເຮົາ ອັນນັ້ນນະ ເຮັດໝົກລະສອງອັນສາມອັນໄດ້ຊີ້ນະ ມັນບໍ່ໃຫ້ມັນໃຫຍ່ຊີ້ນະ. ຫັ່ນລົງຈັກໜ້ອຍ ອັນນີ້ກໍຫັ່ນເປັນສາມຕອນ. ແລ້ວລຽບຮ້ອຍກໍມາຫັ່ນຜັກຕໍ່ ຫັ່ນຜັກບົ່ວ. ມື້ນີ້ຂ້ອຍໃສ່ຜັກບົ່ວ ຜັກບົ່ວ ຫຼືວ່າຕົ້ນຫອມນັ້ນເອງເນາະ. ໃສ່ຜັກບົ່ວ ແລ້ວກໍມີຜັກອີ່ຕູນຳ ມີຜັກບົ່ວ ແລ້ວກໍມີຜັກອີ່ຕູ. ອັນນີ້ເຂົາບໍ່ທັນໄດ້ເດັດເອົາເນາະ. ມາ ເຂົາກໍເອົາອັນນີ້ມາໂຊພີ່ນ້ອງ ເອົາມາໂຊ ເອົາໄປໄວ້ແທນນັ້ນ ກໍມາຕຳ ມາຕຳໝາກພິກ ມາຕຳເຂົ້າເບືອນັ້ນແຫຼະພີ່ນ້ອງ. ອັນນີ້ໝົກປາເຮົາກໍໃສ່ເຂົ້າເບືອເນາະ ເຮັດຄືເຮົາອີ່ຫຍັງ ເຮົາແກງ ເຮົາອີ່ຫຍັງຫັ້ນນະ ແຕ່ວ່າແກງເຮົາບໍ່ໄດ້ໃສ່ເຂົ້າເບືອ ໃສ່ແຕ່ພິກ. ອັນນີ້ເຮົາໃສ່ໝາກພິກ ແລ້ວກໍເຂົ້າເບືອ ເຮັດເຂົ້າເບືອເນາະ ແລ້ວກໍອັນນະ ຫົວສີໄຄເຂົາກໍໄປອັນນັ້ນມາໃສ່. ຄືຊິບອກວ່າຕອນນີ້ຂ້ອຍຕຳໄປນີ້ກໍຄືຂ້ອຍລືມເນາະ ຂ້ອຍລືມວ່າຂ້ອຍມີເຄື່ອງປັ່ນ ຂ້ອຍກໍເລີຍຕັດສິນໃຈເອົາຈາກຄົກໄປໃສ່ເຄື່ອງປັ່ນນະພີ່ນ້ອງ. ຊິບອກວ່າຄົກເຮົາເປື້ອນໄປແລ້ວ ແຕ່ຂ້ອຍກໍຈົກອອກມາ ມາໃສ່ເຄື່ອງປັ່ນຄືເກົ່ານະ ປັ່ນແບບວ່າລະອຽດແຮງນະ. ຂ້ອຍກໍລືມ ສ່ຳບ້າຫຍັງວະ. ຂ້ອຍກໍປັ່ນແລ້ວ ຂ້ອຍມາໃສ່ກັບປາເລີຍ. ຂ້ອຍກໍຊິມາປຸງບາດນີ້ ໃສ່ປາແດກ. ມື້ນີ້ຂ້ອຍຊິໃສ່ແຕ່ປາແດກກັບໄອ້ຜົງນົວໄປເນາະ ເພາະວ່າຈັກແນວໃດລະ ບໍ່ຢາກໃສ່ເກືອຫຼາຍນະ ບໍ່ຢາກໃສ່ເຄັມຫຼາຍ ກໍເລີຍໃສ່ແຕ່ປາແດກກັບແປ້ງນົວ ແຕ່ວ່າກໍພໍກິນນະພີ່ນ້ອງ ກໍແຊບ. ໃສ່ແຕ່ສອງຢ່າງ ໃສ່ແຕ່ປາແດກກັບແປ້ງນົວເທົ່ານັ້ນເອງ ກໍບໍ່ໃສ່ເກືອເນາະ. ຂ້ອຍກໍຄົນໆໆໃຫ້ມັນເຂົ້າກັນ ເຂົ້າກັນແລ້ວຂ້ອຍກໍເອົາຜັກລົງ ບາດນີ້ເອົາຜັກບົ່ວລົງ ຜັກບົ່ວລົງແລ້ວຂ້ອຍກໍໄປຊອຍເອົາໃບບັກກູດມາໃສ່ໜ້ອຍໜຶ່ງ ຊອຍໃບບັກກູດໃສ່ແລ້ວກໍຄົນອີກ ຄົນໃຫ້ມັນເຂົ້າກັນນະ.